ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ທ່າບ້ານນາກະສັງ. ອັນນີ້ເປັນບ້ານນາກະສັງເນາະ. ອຸ່ນໃຈກຳລັງຈະຂ້າມໄປທີ່ດອນຄອນພີ່ນ້ອງ, ໄປເບິ່ງວ່າອອກຈາກນີ້ໄປດອນຄອນຈະເປັນແນວໃດ ແລ້ວມີຫຍັງຢູ່ດອນຄອນແດ່. ເຮົາໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ຄລິບນີ້ກະຕໍ່ຈາກຄລິບກ່ອນໜ້ານີ້ທີ່ວ່າອຸ່ນໃຈເດີນທາງຈາກຈຳປາສັກໄປທີ່ຄອນພະເພັງ. ຫຼັງຈາກໄປເບິ່ງຄອນພະເພັງຮຽບຮ້ອຍ ເຮົາກະມາທີ່ດອນຄອນພີ່ນ້ອງ. ອຸ່ນໃຈຈະພາໄປເບິ່ງດອນຄອນ. ແຕ່ກ່ອນຈະໄປເຮົາກໍຕ້ອງໄດ້ມາຊື້ປີ້ຂ້າມ, ເຮົາຈະຂ້າມຈາກທ່ານາກະສັງໄປຫາດອນຄອນ. ເຮົາເໝົາເອົາໄປກັບພີ່ນ້ອງ, ລຳໜຶ່ງ 200,000 ກີບນະ. ອອກນີ້ໄປ ກະຖືວ່າໄປແລ້ວກະເພິ່ນລໍຖ້າຮັບກັບມາ. ເຮືອນີ້ກະມີຫຼາຍລຳຢູ່, ເພິ່ນຈະຂ້າມໄປຂ້າມມາຢູ່ພີ່ນ້ອງ, ບໍ່ວ່າອອກຈາກນີ້ໄປຫາດອນຄອນ ຫຼືວ່າດອນເດດເນາະ ທີ່ວ່ານັກທ່ອງທ່ຽວນິຍົມໄປຫຼາຍ. ທ່ານສາມາດໄປນອນຢູ່ດອນເດດ ດອນຄອນ ຫຼືວ່າຈະໄປກັບກະໄດ້. ດຽວອຸ່ນໃຈຈະໄປ ແຜນຈະໄປເບິ່ງດອນຄອນ, ແຕ່ຖ້າຫາກວ່າມີເວລາແລ້ວກໍຈະຂ້າມໄປດອນເດດ ເພາະວ່າມັນຈະຕິດໆກັນພີ່ນ້ອງ, ມີຂົວຂ້າມລະຫວ່າງດອນເດດດອນຄອນ. ໄປເບິ່ງວ່າມີຫຍັງແດ່ເນາະ. ດຽວໄປຂຶ້ນເຮືອແປັບໜຶ່ງພີ່ນ້ອງ. ເຮືອເຮົາແມ່ນລຳໃດເນາະ? ໜ້າຈະແມ່ນລຳສຸດທ້າຍພີ່ນ້ອງ, ລຳສຸດທ້າຍ. ໄປດອນຄອນພີ່ນ້ອງ, ດອນຄອນ ດອນເດດ. ໄປເບິ່ງວ່າດອນຄອນ ດອນເດດຈະງາມປານໃດເນາະ, ໄປເບິ່ງນຳກັນພີ່ນ້ອງເອີຍ. ນ້ຳຢູ່ເຂດນີ້ຖືວ່າໃສດີພີ່ນ້ອງ, ນ້ຳໃສດີ. ເປັນແມ່ນ້ຳທີ່ວ່າກວ້າງ ແລ້ວກະມີເກາະມີດອນຫຼາຍເລີຍ, ສະນັ້ນເພິ່ນຈຶ່ງເອີ້ນວ່າ 4,000 ດອນພີ່ນ້ອງ. ໂອ້ ເພິ່ນຈະເຂົ້າມາຮອບນ້ອຍແບບນີ້ ກະຖືວ່າສວຍງາມຢູ່. ລ່ອງໄປເລື້ອຍໆ ເຮືອນັກທ່ອງທ່ຽວກະຈະຫຼາຍພໍສົມຄວນ. ໜ້າຈະມີນັກທ່ອງທ່ຽວຫຼາຍຢູ່ ຢູ່ດອນຄອນນີ້ ເບິ່ງຊົງນີ້. ລຽບຕາມແຄມນ້ຳໄປ, ອັນນີ້ກໍເປັນເກາະນະ ຢູ່ຊ້າຍມືນີ້ເປັນດອນ ເປັນດອນພີ່ນ້ອງ, ດອນນ້ອຍໆ ແຕ່ວ່າມີຄົນອາໄສຢູ່. ສັງເກດເບິ່ງວ່າມີເຮືອນ ມີສວນຜັກ ສວນໝາກໄມ້ ກະຖືວ່າມີຄົນອາໄສຢູ່. ບໍ່ແນ່ໃຈວ່າຊ່ວງລະດູຝົນນີ້ນ້ຳຈະຂຶ້ນໄປຫຼາຍປານໃດ. ໜ້າຈະບໍ່ຂຶ້ນສູງປານໃດ ເພາະວ່າມັນກວ້າງ, ເຂດນີ້ກວ້າງ ກະເລີຍວ່າເຮັດໃຫ້ນ້ຳບໍ່ຂຶ້ນສູງເກີນໄປ. ລ່ອງໄປເລື້ອຍໆ ພີ່ນ້ອງ, ໜ້າຈະໃກ້ຮອດລະ. ຢູ່ຂວາມືນີ້ແມ່ນດອນເດດພີ່ນ້ອງ. ສ່ວນດອນເດດຈະນ້ອຍກ່ອນດອນຄອນ, ແຕ່ວ່າດອນຄອນນີ້ມີແນວເບິ່ງ, ໜ້າຈະມີແນວເບິ່ງຫຼາຍກ່ອນດອນເດດ. ສະນັ້ນອຸ່ນໃຈຈະໄປດອນຄອນກ່ອນເນາະ, ແລ້ວເບິ່ງເວລາ, ຫຼັງຈາກນັ້ນຖ້າມີເວລາພໍກໍຈະຂ້າມມາທີ່ດອນເດດ. ທີ່ເຫັນຢູ່ນີ້ເປັນດອນເດດ, ແຕ່ວ່າມີຂົວ, ຖ້າລ່ອງໄປໃຕ້ຕື່ມໜ້ອຍໜຶ່ງຈະມີຂົວຂ້າມລະຫວ່າງສອງດອນຫາກັນນະ. ຂົວເປັນຂົວສ້າງຂຶ້ນຕັ້ງແຕ່ສະໄໝຝຣັ່ງພີ່ນ້ອງ, ຕັ້ງແຕ່ສະໄໝຝຣັ່ງປົກຄອງ, ກໍຖືວ່າເປັນດອນທີ່ວ່າຝຣັ່ງເຄີຍອາໄສຢູ່ເຂດນີ້ໃນສະໄໝນັ້ນພີ່ນ້ອງ. ຮອດແລ້ວດອນຄອນ. ຕາມເບິ່ງນີ້ກໍມີບ້ານພັກໂຮງແຮມ, ມີຮ້ານອາຫານ. ລຽບແຄມນ້ຳນີ້ສ່ວນໃຫຍ່ກໍຈະເປັນຮ້ານອາຫານ. ກໍຖືວ່າເປັນຈຸດໜຶ່ງທີ່ວ່ານັກທ່ອງທ່ຽວມາຫຼາຍພໍສົມຄວນ, ໂດຍສະເພາະນັກທ່ອງທ່ຽວຈຳພວກເປ້ກະເປົາເນາະ ແບັກແພັກເກີ ຈະມາພັກມາອາໄສຢູ່ເຂດນີ້ ເພາະວ່າຢູ່ດອນເຂດນີ້ຈະມີຫາດຊາຍເປັນຈຸດໆ ທີ່ສາມາດລົງອາບນ້ຳຢູ່ຫາດຊາຍນະ ເພາະວ່ານ້ຳກະບໍ່ໄຫຼແຮງປານໃດ. ດຽວທ່າເຮືອທີ່ເຮົາຈະໄປລົງ ໜ້າຈະຢູ່ທາງໜ້າພຸ້ນ. ຫຼັງຈາກລົງເຮືອແລ້ວ ເຮົາຈະນັ່ງລົດ ຈະເປັນລົດຄ້າຍໆຄືລົດຕຸກໆເນາະ ນັ່ງໄດ້ສາມສີ່ຄົນ. ເລາະຕາມດອນເບິ່ງວ່າຈະເປັນຈັ່ງໃດ. ຝັ່ງນີ້ດອນເດັດພີ່ນ້ອງ ສັງເກດເບິ່ງກົກພ້າວເນາະ ກົກພ້າວສູງແບບນີ້ ກໍແປວ່າມີຜູ້ຄົນອາໄສຢູ່ເຂດນີ້ມາຕັ້ງແຕ່ຍາວນານ ເພາະວ່າກວ່າຈະໄດ້ກົກໄມ້ສູງສ່ຳນີ້ກໍໃຊ້ເວລາຫຼາຍພໍສົມຄວນ ໂດຍສະເພາະຕົ້ນໝາກພ້າວພີ່ນ້ອງ ໃຊ້ເວລາດົນໃນການເຕີບໂຕ. ກະເຂດນີ້ເປັນເຂດທີ່ວ່າໃກ້ໆກັບຊາຍແດນກຳປູເຈຍເນາະ ກຳປູຊາ ກຳປູເຈຍຫັ້ນແຫຼະພີ່ນ້ອງ. ລ່ອງໄປ ຫຼັງຈາກລ່ອງໄປໜ້ອຍດຽວເນາະ ຢູ່ຫາງຄອນ ຊາຍແດນຈະຢູ່ຫາງຄອນ. ລຽບຮ້ອຍ ຮອດແລ້ວພີ່ນ້ອງ ຮອດແລ້ວ ດອນຄອນນະ. ອອກນີ້ໄປເຮົາກະນັ່ງລົດຕຸກໆຕໍ່ ຈະເປັນລົດແບບນີ້ພີ່ນ້ອງ. ຕອນນີ້ເຮົາຂຶ້ນລົດລະ ເປັນລົດສາມລໍ້ເນາະ ຕິດກັບລົດຈັກ ບໍ່ແມ່ນຕຸກໆເນາະ ລົດສາມລໍ້ ສາມາດນັ່ງໄດ້ສູງສຸດປະມານສີ່ຄົນ ປະມານສີ່ຄົນ ທາງໜ້າສອງ ທາງຫຼັງສອງ. ສ່ວນລາຄາທີ່ເຮົາເໝົາສະເພາະຢູ່ດອນຄອນນີ້ຄື 150,000 150,000 ກີບ ທ່ຽວທົ່ວດອນຄອນເລີຍພີ່ນ້ອງ. ກຳລັງອອກໄປເນາະ ກະເປັນໝູ່ບ້ານທີ່ວ່າມີບ້ານເຮືອນຫຼາຍຫຼັງສົມຄວນ ທີ່ວ່າເປັນບ້ານເກົ່າແກ່ຕັ້ງແຕ່ສະໄໝອານານິຄົມຝຣັ່ງພຸ້ນແຫຼະພີ່ນ້ອງ ຕັ້ງແຕ່ຝຣັ່ງເສດຢູ່ພຸ້ນແຫຼະ. ເສັ້ນທາງທີ່ໄປນີ້ຖືວ່າເປັນປູຄອນກຣີດລຽບຮ້ອຍພີ່ນ້ອງ ສະດວກສະບາຍ ບໍ່ວ່າຈະນັ່ງລົດສາມລໍ້ແບບນີ້ ຫຼືວ່າທ່ານຈະເຊົ່າລົດຖີບປັ່ນໄປເອງ ກໍບັນຍາກາດໄດ້ຄືກັນພີ່ນ້ອງ. ແຕ່ວ່າຈຸດແລກທີ່ເຮົາຊິໄປກໍຄືບ້ານຫາງຄອນເນາະ ເຮົາຈະໄປຈົນສຸດດອນ ຈົນສຸດດອນຕົວນີ້ ຈະເອີ້ນວ່າຫາງຄອນ. ເຂດນັ້ນຈະເປັນເຂດທີ່ວ່າຕິດກັບຊາຍແດນກຳປູເຈຍເນາະ ລະຫວ່າງລາວກຳປູເຈຍ ຂັ້ນດ້ວຍແມ່ນ້ຳຂອງປະມານນີ້ແຫຼະ. ແລ້ວກະແຕ່ກີ້ເພິ່ນຈະມີປາຂ່າ ຫຼືວ່າປາໂລມານັ້ນເອງ. ໄປເບິ່ງວ່າຕອນນີ້ເພິ່ນມີບໍລິການໄປເບິ່ງປາບໍ່ເນາະ ຫຼືຍັງມີປາເຫຼືອຢູ່ບໍ່ພີ່ນ້ອງ. ຂົວທີ່ເຫັນນີ້ກາຍໄປເມື່ອກີ້ເປັນຂົວສ້າງຂຶ້ນຕັ້ງແຕ່ສະໄໝຝຣັ່ງ ເຊື່ອມໄປຫາດອນເດັດພີ່ນ້ອງ. ກໍຖືວ່າບັນຍາກາດດີໆເນາະ ນັກທ່ອງທ່ຽວນີ້ບໍ່ຫຼາຍພີ່ນ້ອງ ຊ່ວງໂລນະ ໂລຊີຊັນ ແຕ່ວ່າບ້ານພັກ ໂຮງແຮມ ຮ້ານອາຫານນີ້ຫຼາຍເລີຍ. ກໍໝາຍຄວາມວ່າຊ່ວງໄຮຊີຊັນນີ້ ນັກທ່ອງທ່ຽວນີ້ເຕັມເລີຍແຫຼະເບິ່ງຊົງ. ເຮົາຈະແວ່ຈຸດນີ້ກ່ອນຈະໄປພີ່ນ້ອງ. ອັນນີ້ເປັນຫົວລົດໄຟຝຣັ່ງ. ສະໄໝຝຣັ່ງເສດຢູ່ນີ້ ເພິ່ນມີທາງລົດໄຟເນາະ ແຕ່ຄວາມຍາວມີແຕ່ 7 ກິໂລແມັດ. ເລີ່ມເປີດໃຊ້ຕັ້ງແຕ່ປີ ຄ.ສ. 1893 ກໍຄືຕັ້ງແຕ່ສະໄໝຝຣັ່ງເຂົ້າມາປົກຄອງ ແລ້ວກໍໄດ້ປິດລົງຕັ້ງແຕ່ປີ 1940 ເນາະພີ່ນ້ອງ. ຫົວລົດໄຟຍັງຄ້າງຢູ່ນີ້. ສະໄໝນັ້ນຝຣັ່ງໃຊ້ເປັນພາຫະນະຂົນສົ່ງສິນຄ້າ ແລ້ວກະໂດຍສານພ້ອມ. ໂອເຄພີ່ນ້ອງ ແວະແປັບໜຶ່ງ ເຮົາກໍໄປຕໍ່. ໂອ້ ບັນຍາກາດໄດ້ເລີຍ ບັນຍາກາດຖ້າເປັນຊ່ວງລະດູຝົນພີ່ນ້ອງ. ເບິ່ງນີ້ທົ່ງນາອາດຈະຂຽວງາມເນາະ ມີທົ່ງນາ ແລ້ວກະມີປະຊາຊົນກຳລັງສ້າງເຮືອນ ກຳລັງປຸກເຮືອນຂຶ້ນ. ໃນອະນາຄົດອາດຈະປ່ຽນໄປຫຼາຍ ເພາະວ່າກຳລັງກໍ່ສ້າງ ເຫັນຫຼາຍຫຼັງເຕີບເນາະ ກຳລັງກໍ່ສ້າງໃນເຂດນີ້. ບັນຍາກາດໄດ້ເລີຍພີ່ນ້ອງ ບັນຍາກາດໄດ້ເລີຍ ເປັນປ່າ ແລ້ວກະມີນັກທ່ອງທ່ຽວບາງສ່ວນກະປັ່ນລົດຖີບ. ຖ້າບໍ່ຮີບບໍ່ຟ້າວມາພັກຄ້າງຄືນຢູ່ທີ່ດອນນີ້ ແລ້ວກະເຊົ່າລົດຖີບປັ່ນແບບນີ້ພີ່ນ້ອງເອີຍ ເພາະວ່າມັນງຽບສະຫງົບຢູ່ແລ້ວ ຄົນກະບໍ່ຫຼາຍ. ມີລົດຈັກຂອງປະຊາຊົນອາໄສຢູ່ດອນນີ້ ໄປມາກະບໍ່ຫຼາຍ ກະຖືວ່າສະດວກສະບາຍ. ຮັລໂຫຼ ຮັລໂຫຼ ນັກທ່ອງທ່ຽວປັ່ນລົດຖີບເພີນ ບັນຍາກາດດີໆ. ຖືວ່າລົດໃຫຍ່ບໍ່ມີລະຢູ່ບ້ານນີ້ ຢູ່ດອນນີ້. ຄວາມສະດວກສະບາຍກໍຄືເສັ້ນທາງເພິ່ນປູຄອນກຣີດ ແລ້ວມີໄຟຟ້າພ້ອມ ມີໄຟຟ້າ ນ້ຳປະປາ. ໂອ້ຍ ພີ່ນ້ອງ ຊິເອົາຫຍັງມາສະດວກກວ່ານີ້ລະເນາະ. ຕັ້ງຫົວຄອນໄປຫາງຄອນກໍບໍ່ໄດ້ໄກ ເປັນດອນນ້ອຍໆ ພີ່ນ້ອງ. ຮອດແລ້ວໝູ່ບ້ານຢູ່ຫາງຄອນ. ຫາງຄອນກໍຖືວ່າເປັນອີກຈຸດທີ່ວ່າສິ້ນສຸດຂອງດອນຄອນ ກໍຈະຂັ້ນດ້ວຍແມ່ນ້ຳຂອງລະຫວ່າງລາວ ກຳປູເຈຍ ພີ່ນ້ອງ. ດຽວເຮົາໄປເບິ່ງຈຸດທີ່ວ່າ ແຕ່ກ່ອນຫັ້ນເພິ່ນສາມາດຂຶ້ນເຮືອໄປເລາະເບິ່ງປາຂ່າ ຫຼືວ່າປາໂລມານັ້ນເອງ ວ່າຕອນນີ້ເປັນແນວໃດລະ. ກະສະຖານທີ່ກະກວ້າງຂວາງຢູ່ຈຸດນີ້. ເຮົາຕ້ອງໄດ້ຈອດລົດໄວ້ຈຸດນີ້ ແລ້ວກະຍ່າງສຳຫຼວດເບິ່ງໜ້ອຍໜຶ່ງພີ່ນ້ອງ. ນີ້ເລີຍປາຂ່າພີ່ນ້ອງ ປາຂ່າ ປາໂລມາ ສອງແມ່ລູກເນາະ ເຫຼືອແຕ່ຮູບປັ້ນພີ່ນ້ອງ. ຕາມສອບຖາມຊາວບ້ານຢູ່ຈຸດນີ້ ເພິ່ນວ່າບໍ່ມີແລ້ວຢູ່ບ່ອນນີ້ວ່າຊັ້ນ ເຫຼືອແຕ່ຊື່. ແຕ່ກ່ອນຫັ້ນມີຢູ່ ແຕ່ກ່ອນຫັ້ນທ່ານສາມາດຂຶ້ນເຮືອຢູ່ນີ້ ແລ້ວກໍລ່ອງໄປໃຕ້ໆພຸ້ນ ໄປເບິ່ງຢູ່ຈຸດໃຕ້ພຸ້ນ. ບາງຄັ້ງກໍແລ້ວແຕ່ໂຊກ ບາງຄັ້ງກໍຈະເຫັນ ບາງຄັ້ງກໍອາດຈະບໍ່ເຫັນພີ່ນ້ອງ. ນີ້ເລີຍແມ່ນ້ຳຂອງຈຸດນີ້ກວ້າງໆ ພີ່ນ້ອງ ກວ້າງໃຫຍ່ໄພສານ ມີຈຸດເປັນຕົ້ນໄມ້ ເປັນຫີນ ເປັນດອນ. ແລ້ວເບິ່ງໄປອີກຝັ່ງພຸ້ນທີ່ເຫັນຕົ້ນໄມ້ ເຫັນພູຢູ່ຝັ່ງນັ້ນ ຝັ່ງພຸ້ນຈະເປັນກຳປູເຈຍແລ້ວພີ່ນ້ອງ. ຊາຍແດນກໍຢູ່ກາງແມ່ນ້ຳຂອງນີ້ເລີຍ. ຖືວ່າຝັ່ງນັ້ນເປັນກຳປູເຈຍຮຽບຮ້ອຍ ລະຫວ່າງຊາຍແດນລາວກຳປູເຈຍ ຖືວ່າສິ້ນສຸດຝັ່ງນີ້ເນາະ ຂອງປະເທດລາວ. ແຕ່ວ່າໄປທາງຊ້າຍມືທີ່ເຫັນດອນ ເຫັນເກາະຢູ່ທາງຊ້າຍມືທາງນີ້ ຍັງເປັນລາວຢູ່ພີ່ນ້ອງ. ນີ້ກໍຄືຫາງຄອນ. ອອກຈາກນີ້ອຸ່ນໃຈຈະພາໄປເບິ່ງຫຼີ່ຜີຈຸດຕໍ່ໄປພີ່ນ້ອງ. ກັບມາຂຶ້ນລົດໄປຕໍ່. ວ້າວ ເຂດນີ້ໜ້າຈະເປັນເຂດປ່າທີ່ວ່າເພິ່ນປົກປັກຮັກສາໄວ້ ເພາະວ່າຢູ່ດອນກໍບໍ່ໄດ້ກວ້າງ ດອນນ້ອຍໆ ແຕ່ວ່າກໍມີ ເພິ່ນຈະແບ່ງແຍກເຂດເປັນຢ່າງຊັດເຈນພີ່ນ້ອງ ເປັນເຂດທີ່ວ່າໃຫ້ປະຊາຊົນຢູ່ ແລະ ເຂດປູກຝັງ ເຂດກະສິກຳ ແລ້ວກໍເປັນເຂດປົກປັກຮັກສາ ຫຼືວ່າເຂດສະຫງວນນັ້ນເອງ. ກະແຍກເຂົ້ານີ້ເນາະ ແຍກເຂົ້ານີ້ ມີຫຼາຍແຍກຢູ່ພີ່ນ້ອງ. ແຍກເຂົ້າໄປຫາຕາດຫຼີ່ຜີ ຫຼືວ່າຈະເອີ້ນວ່າຕາດສົມພະມິດ. ຮອດແລ້ວພີ່ນ້ອງ ຮອດແລ້ວ. ໄປເບິ່ງວ່າຈະຍິ່ງໃຫຍ່ອະລັງການສ່ຳໃດ. ອຸ່ນໃຈກໍໄດ້ມາຕັ້ງແຕ່ກ່ອນໂຄວິດພຸ້ນລະ ກໍຫຼາຍປີລະ. ກໍມາຕອນນີ້ກໍປ່ຽນຫຼາຍພີ່ນ້ອງ ປ່ຽນແປງຫຼາຍພໍສົມຄວນ. ກໍເຫັນມີນັກທ່ອງທ່ຽວຢູ່ ແຕ່ກໍນ້ອຍຄົນທີ່ສຸດ ບໍ່ຫຼາຍ ມີນ້ອຍສຸດເລີຍ. ແຕ່ເພິ່ນວ່າຖ້າເປັນວັນທິດວັນເສົານີ້ກໍຈະມີຫຼາຍຢູ່ ໂດຍສະເພາະຈະເປັນນັກທ່ອງທ່ຽວຄົນລາວ ຄົນໄທ ກຳປູເຈຍ. ຫຼັງຈາກໄດ້ບັດເຂົ້າຊົມກໍຍ່າງໄປຕໍ່ພີ່ນ້ອງ ໜ້າຈະຍ່າງບໍ່ໄກ. ອັນນີ້ກໍເປັນນ້ຳທີ່ວ່າໄຫຼແຍກອອກມາຈາກແມ່ນ້ຳຂອງຫັ້ນລະ. ຍ່າງເຂົ້າໄປ ນີ້ເລີຍປ້າຍສົມພະມິດ Waterfall ຫຼືວ່າຫຼີ່ຜີເນາະ. ກໍຈະມີຮ້ານອາຫານ ມີຮ້ານກາເຟຢູ່ໃນນີ້. ທາງຍ່າງເຂົ້າໄປກໍສວຍງາມພີ່ນ້ອງ ເປັນຕົ້ນໄຜ່ແບບນີ້ ທີ່ວ່າພື້ນມັນຈະກ້ຽງ ແຕ່ວ່າທາງເທິງນີ້ເປັນຮົ່ມເລີຍເນາະ ສວຍງາມ. ຖ້າເປັນລະດູຝົນທີ່ວ່າຂຽວງາມນີ້ຖືວ່າງາມເລີຍ. ຕອນນີ້ແຫ້ງແລ້ງຫຼາຍ. ໄດ້ຍິນສຽງນ້ຳຕົກແລ້ວ. ນີ້ເລີຍ ມາຮອດຈຸດນີ້ກະເປັນຈຸດທາງເທິງເນາະ. ດຽວເຮົາຈະຍ່າງລຽບແຄມນ້ຳໄປ ເບິ່ງໄປແຕ່ລະຈຸດວ່າເປັນຈັ່ງໃດ. ນ້ຳຕົກຕາດຫຼີ່ຜີ. ຫຼືວ່າຊົມພະມິດ ທີ່ວ່າມີຊື່ສຽງອີກຈຸດໜຶ່ງຢູ່ໃນເຂດສີ່ພັນດອນ ພີ່ນ້ອງ ແຂວງຈຳປາສັກ ກະໃຫຍ່ໂຕອະລັງການ ພີ່ນ້ອງ. ຖ້າເປັນຊ່ວງລະດູຝົນນີ້ ໂອ້ຍ ບໍ່ຈັກຊິວ່າ ນ້ຳນີ້ອາດຈະແຫ້ງໆພິລຶກ. ແຕ່ວ່າຕອນນີ້ເຮົາຢູ່ ຢາກວ່າເທິງເນາະ ແຕ່ດຽວຈະຍ່າງລ່ອງໄປເບິ່ງຢູ່ທາງລຸ່ມພຸ້ນ ອາດຈະເຫັນດີວ່ານ້ຳຕົກລົງມາແບບໃດ. ຕອນນີ້ເຮົາກໍຍ່າງລົງມາໃຕ້ໜ້ອຍໜຶ່ງ ພີ່ນ້ອງ ຍ່າງລົງມາລຸ່ມໜ້ອຍໜຶ່ງ ເພື່ອຈະໄປເບິ່ງຈຸດທີ່ວ່ານ້ຳຕົກລົງມາແທ້ໆ. ມັນຈະກວ້າງເນາະ ເຂດນີ້ຈະກວ້າງ ນ້ຳຕົກບໍ່ໄດ້ມີແຕ່ຈຸດດຽວນີ້ ມັນຈະກວ້າງເຂົ້າໄປໃນພຸ້ນ. ດຽວຈະພາຍ່າງເລາະໄປເບິ່ງ ຍ່າງເລາະໄປເບິ່ງ ພີ່ນ້ອງ. ລ່ອງລົງໄປເລື້ອຍໆ ລ່ອງລົງໄປເລື້ອຍໆ. ບາງຈຸດອາດຈະມີຕົ້ນໄມ້ບັງ ອາດຈະບໍ່ເຫັນດີ. ດຽວຈະໄປເບິ່ງຈຸດທີ່ວ່າສາມາດເບິ່ງເຫັນແບບເຕັມໆເນາະ. ລ່ອງລົງໄປເລື້ອຍໆ ພີ່ນ້ອງ. ກະຂອບເຂດນີ້ກວ້າງເລີຍ ຂອບເຂດທີ່ວ່າກວ້າງ. ທາງລຸ່ມນີ້ ບາງຄັ້ງບາງຄາວຢູ່ລຸ່ມແບບນີ້ເນາະ ອາດຈະມີຊາວບ້ານເພິ່ນມາຫາປາ ເພາະວ່າບາງຄັ້ງຊ່ວງປາຂຶ້ນ ປາພະຍາຍາມຈະຂຶ້ນໄປທາງເທິງເນາະ ຜ່ານນ້ຳຕົກ. ແຕ່ວ່າບາງໂຕນີ້ກໍອາດຈະຂຶ້ນບໍ່ໄດ້ ຫຼືວ່າຂຶ້ນຍາກ ກໍເລີຍວ່າມາກອງກັນຢູ່ທາງລຸ່ມ. ເປັນຊ່ວງທີ່ວ່າໂອກາດດີສຳລັບຊາວບ້ານ ຫຼືວ່າປະຊາຊົນຜູ້ທີ່ຫາປູຫາປາເຂດນີ້ ພີ່ນ້ອງ ມາຈັບປາກັນ. ໂອ້ ນ້ຳໄຫຼແຮງເລີຍ ກວ້າງຂວາງດີ ພີ່ນ້ອງ. ພຸ້ນ ມັນຈະກວ້າງໄປຫຼາຍຍາວເຕີບ. ດຽວສຳລັບຄລິບຕໍ່ໄປ ອຸ່ນໃຈຈະພາຍ່າງໄຕ່ຂົວອູ່ ຫຼືວ່າຂົວລອຍຟ້າ ຂ້າມນ້ຳນີ້ໄປອີກເກືອບອີກຝັ່ງພຸ້ນແຫຼະ ພີ່ນ້ອງ. ກໍຖືວ່າຍາວໆ. ດຽວລໍຖ້າໄປເບິ່ງຄລິບຕໍ່ໄປເລີຍເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ ພີ່ນ້ອງ. ກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ ພີ່ນ້ອງ. ຫາກທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປໃຫ້ທ່ານໄດ້ມາຮັບຊົມກັນຕື່ມເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ ເຈີກັນຄລິບຕໍ່ໄປ ພີ່ນ້ອງ. ສະບາຍດີ.